ຢູ່ຫ້ອງໜຶ່ງມື້ເຮັດຫຍັງແດ່ໃນມື້ທີ່ບໍ່ມີຮຽນ? ຕິວພາສາອັງກິດກັນ. ເຮົາໃຊ້ແທັບເລັດຂຽນກໍຈະສະດວກແລ້ວ. Good morning ທຸກຄົນ. ທຸກຄົນອາດຈະບໍ່ເຄີຍເຫັນແບບຟີລໄລລາແບບຕື່ນນອນແລ້ວໃສ່ຊຸດນອນຈັ່ງຊີ້ບໍ່? ບໍ່ເຄີຍເຫັນ ເພາະວ່າໄລລາກໍບໍ່ເຄີຍເຮັດຄລິບແບບນີ້ຈັກເທື່ອເນາະ. ມື້ນີ້ກໍເລີຍໄດ້ລອງກ້ອງໃໝ່ ເຢ້! ມື້ນີ້ກໍຈະມາເຮັດວລັອກ ຢູ່ຫ້ອງໜຶ່ງມື້ເຮັດຫຍັງແດ່ໃນມື້ທີ່ບໍ່ມີຮຽນເນາະ. ມື້ນີ້ຫັ້ນຕື່ນ 8 ໂມງເຄິ່ງ, ປົກກະຕິໄລລາຈະຕື່ນປະມານ 11 ໂມງເຖິງທ່ຽງ ເພາະວ່າໃນມື້ທີ່ເຮົາບໍ່ມີຮຽນ ແລ້ວກະຊ່ວງນີ້ໄລລາກໍບໍ່ໄດ້ເຮັດວຽກແລ້ວ. ໄລລາຫັ້ນຕອນຊ່ວງນັ້ນໄລລາຈະເຮັດວຽກເປັນພາດທາມ, ຕອນນີ້ກໍຄືບໍ່ໄດ້ເຮັດແລ້ວ. ຢູ່ຫ້ອງຊື່ໆ ຢູ່ຫ້ອງຊື່ໆ. ທຳອິດກໍວ່າຊິກັບບ້ານ ແຕ່ກໍຍັງບໍ່ໄດ້ກັບເນາະ. ມື້ນີ້ກໍເລີຍມາເຮັດແບບວລັອກຢູ່ຫ້ອງໜຶ່ງມື້ ແລ້ວກະມື້ນີ້ຈະເຮັດກັບເຂົ້າກິນເອງນຳ. ດຽວທຸກຄົນຖ້າເບິ່ງວ່າໄລລາເຮັດຂອງກິນກິນເອງນີ້ຊິແຊບສ່ຳໃດ. ອຸ້ຍ ແຕ່ຄວາມຮູ້ອີ່ແມ່ຖ່າຍທອດມາໃຫ້ຫັ້ນກໍຫຼາຍເຕີບເດີ້ ເລື່ອງເມນູ. ແຕ່ລະເທື່ອຫັ້ນໄລລາກໍຈະໄປເນາະ ອາທິດໜຶ່ງກໍໄປແມັກໂຄເທື່ອໜຶ່ງ ບາງເທື່ອກໍ 2 ອາທິດໄປໂລຕັສ ຈັ່ງຊີ້ກໍແລ້ວແຕ່. ເພາະວ່າຕູ້ເຢັນຂອງໄລລາຫັ້ນກໍບໍ່ໄດ້ໃຫຍ່ ມັນເປັນຕູ້ເຢັນແບບມິນິຫັ້ນນະ. ທຸກຄົນເຫັນຕູ້ເຢັນທີ່ຢູ່ໂຮງແຮມອີ່ຫຍັງບໍ່? ປະມານນັ້ນແຫຼະ ຕູ້ເຢັນຂະໜາດນັ້ນ ເພາະວ່າກໍບໍ່ໄດ້ຊື້ໃຫຍ່ຕັ້ງແຕ່ແລກເລີຍ. ແຕ່ຖ້າຊື້ໃຫຍ່ມາ ໄລລາກໍຄິດວ່າອາດຈະໃຊ້ບໍ່ຄຸ້ມ. ໄລລາເປັນຄົນມັກກິນຜັດຫອຍລາຍ. ໄປແມັກໂຄເທື່ອໃດຕ້ອງຊື້ຫອຍລາຍຜັດມາກິນ ຫອຍລາຍ ແລ້ວກະໂຫລະພາ ບົວລະພາມາຕິດຕູ້ເຢັນໄວ້ ເພາະເປັນຄົນມັກກິນແຮງ. ໂອເຄ ດຽວໄລລາຈະໄປລ້າງໝໍ້ກ່ອນ ລ້າງໝໍ້ກັບຖ້ວຍ. ມື້ຄືນເຮັດກິນແລ້ວກະແຊ່ໄວ້ ຍັງບໍ່ໄດ້ລ້າງ. ດຽວໄປລ້າງຖ້ວຍ ແລ້ວກະມາຖ້າເບິ່ງຜັດຫອຍລາຍກັນວ່າຈະເປັນລົດຊາດຈັ່ງໃດເນາະ. ແລ້ວກະຈະຫຸງເຂົ້າ ໄລລາຊື້ໝໍ້ຫຸງເຂົ້າ ແລ້ວກະເຂົ້າມາຫຸງກິນເອງນຳອີກເດ້. ອັນນີ້ຈະເປັນໂຕະຂອງໄລລາ. ໂຄດຮົກເລີຍແມ່ນບໍ່? ຍັງບໍ່ໄດ້ເກັບຊ້ຳ. ອັນນີ້ເປັນໜັງສືໝໍລາມ ພວກສີຕ່າງໆ. ອັນນີ້ຢາດົມເດີ ໄດ້ມາຈາກບ່ອນເຮັດວຽກເກົ່າ. ນີ້ໜັງສື ໜັງສືຍັງມີຫຼາຍກວ່ານີ້ນະ ລິ້ນຊັກກໍມີ. ອັນນີ້ຄືຫຍັງ? ໝຶກຊຶມ. ໄລລາຂຽນໜັງສືແລ້ວລືມປິດໄວ້. ນີ້ໂຕະກໍຈະປະມານນີ້. ຄ່ອນຂ້າງຮົກ ດຽວເຮົາຈະມາເກັບໂຕະ. ດຽວຈະໄປເຮັດກິນກ່ອນ ລ້າງໝໍ້ ເຮັດກິນ ກິນແລ້ວກໍຄ່ອຍມາເກັບໂຕະຕໍ່ນຳກັນ. ໂອເຄ ດຽວໄປລ້າງໝໍ້ກ່ອນ. ໃສ່ນ້ຳມັນລົງໄປເພື່ອຄວາມແຊບ. ໃສ່ບໍ່ຫຼາຍປານໃດກໍໄດ້ ແລ້ວແຕ່ຄວາມ. ອັນນີ້ກໍຈະມີເປັນໝາກເຜັດ ແລ້ວກະອັນນີ້ເຂົາຮ້ອງຫຍັງ? ພິກເຜົາບໍ? ພິກຜັດ ພິກເຜົາ. ແລ້ວໄລລາກໍຈະໃສ່ອັນນີ້ລົງໄປ ຫອຍລາຍທີ່ປຸງແລ້ວ ໃສ່ລົງໄປນຳ. ແຊບຈັງ. ໃສ່ນ້ຳເພີ່ມນິດໜຶ່ງ ໃສ່ນິດໜຶ່ງກໍພໍນະ ເພາະບໍ່ຊອບກິນຜັກ. ອ່ະ ດຽວມາຊີມກ່ອນ. ຕອນນີ້ຂອງກິນເຮົາກໍແລ້ວແລ້ວທຸກຄົນ. ຂໍນຳສະເໜີ ອັນນີ້ເປັນເຂົ້າເຈົ້າທີ່ໄລລາຫຸງເອງ. ອັນນີ້ຈະເປັນຖ້ວຍພລາສຕິກ ຖ້ວຍກິນແລ້ວຖິ້ມເລີຍ. ນີ້ຈະເປັນຜັດຫອຍລາຍ ທຸກຄົນອາດຈະຍັງບໍ່ເຫັນໜ້າ. ດຽວໄລລາຈະໃຫ້ເບິ່ງວ່າໜ້າຕາຂອງຜັດຫອຍລາຍທີ່ສາວນ້ອຍຄົນນີ້ຜັດເອງ ແຊບ. ໄລລາບອກເລີຍ ເປັນຄົນທີ່ມັກເຮັດຂອງກິນ ແຕ່ບໍ່ມັກເກັບ. ຂໍກິນນະຄຳໜຶ່ງ. ອາຫາ ມັນຄືຈືດຫວາ? ຫຼືເຮົາໃສ່ອັນນັ້ນຫຼາຍ ມັນອອກຫວານໆ ຫວານເກີນກວ່າໃຜຈະກິນນຳໄດ້. ຖ້າເປັນພວກຂົ້ວຫັ້ນນະ ພວກຂົ້ວຜັດ ໄລລາຈະມັກກິນຫວານ. ດຽວຈະເບິ່ງໜ້າຕາຂອງຜັດຫອຍລາຍກັນ. ອັນນີ້ຜັດຫອຍລາຍ ໜ້າຕາເປັນຈັ່ງໃດ? ເຂົ້າສວຍ ຖ້ວຍທີ່ໃສ່ແລ້ວຖິ້ມເດ້. ຜັດຫອຍລາຍ ໂດ ໄມ່ທຳມະດາເດີ. ບໍ່ມີໃຜຍ້ອງກໍຍ້ອງຕົວເອງ. ໂອເຄ ດຽວເຮົາຈະມາກິນເຂົ້ານຳກັນ. ແຊບມາກ. ຫຼາຍຄົນກໍອາດຈະສົງໄສວ່າ ສາວລາວທີ່ຮຽນຢູ່ໄທເບື້ອງຫຼັງຊີ້ນະ ໃນມື້ທີ່ບໍ່ມີຮຽນ ບໍ່ໄດ້ເຮັດວຽກ ແລ້ວເຮັດຫຍັງຢູ່ຫ້ອງ? ກໍຈັ່ງຊີ້ແຫຼະທຸກຄົນ ກໍບໍ່ໄດ້ເຮັດຫຍັງ ຢູ່ຫ້ອງແລ້ວກໍເຮັດຂອງກິນກິນ. ແລະ ຫຼັກກໍເຮັດວຽກພາດທາມໄປນຳ ອາດຈະບໍ່ແມ່ນວຽກປະຈຳ ແຕ່ກໍເປັນວຽກພາດທາມ. ວິຊາການເຮັດຢູ່ເຮັດກິນ ມື້ນີ້ໄດ້ໃຊ້ແລ້ວເດີແມ່ເດີ. ມື້ນີ້ໄດ້ໃຊ້ແລ້ວ. ຢ້ຽມ. ດຽວໄລລາຂໍຕົວໄປກິນເຂົ້າກ່ອນ ແລ້ວມາເບິ່ງກັນຕໍ່ວ່າ ຫຼັງຈາກທີ່ລາກິນເຂົ້າແລ້ວ ເຮັດຫຍັງຕໍ່ຢູ່ຫ້ອງຂອງເຮົາເອງ my room. ໂອເຄ ດຽວຂໍຕົວໄປກິນເຂົ້າກ່ອນເດີ. ຂຽນໄປຕ່າງໆ. ຕອນນີ້ໄລລາກະກິນເຂົ້າອີ່ມແລ້ວ ແລ້ວຕໍ່ໄປເນາະ ສະຖານີຕໍ່ໄປເຮົາກໍຕ້ອງມາອ່ານໜັງສື. ດຽວເຮົາຈະມາຕຽມຕິວພາສາອັງກິດກັນ ເພາະວ່າເປັນວິຊາທີ່ຄ່ອນຂ້າງທີ່ຈະຍາກ. ຫຼາຍຄົນບອກວ່າມັນຍາກເລີຍ. ດຽວເຮົາກໍຈະມາຕິວ ເພາະວ່າຕິວຂອງເຮົາກໍບໍ່ມີຫຍັງຫຼາຍ ກໍຈະມີເປັນ ໄລລາກໍຈະໃຊ້ເປັນແທັບເລັດ ແລ້ວກໍຈະເປັນພວກອັນໜັງສືແກຣມມາຂອງໃຜກໍບໍ່ຮູ້ ຂອງໃຜກໍໄດ້ເນາະ ທີ່ກ່ຽວກັບແກຣມມາ ກໍສາມາດເອົາມາອາແດັບອ່ານ ອາແດັບໃຊ້ອີ່ຫຍັງຕ່າງໆກໍໄດ້. ແລ້ວກໍຈະມີເປັນໄຟລ໌ທີ່ໄລລາໄປຊື້ມາຈາກທີ່ເຂົາເຈົ້າຕິວຫັ້ນນະ ທີ່ເຂົາເຈົ້າແບບເປັນສະຖາບັນຕິວ ເປັນອາຈານຕິວຈັ່ງຊີ້ ໄລລາກໍໄດ້ຊື້ເປັນໄຟລ໌ມາ ແລ້ວກໍເລື່ອນອ່ານໃນແທັບເລັດ ມັນກໍຊິຊ່ວຍໃຫ້ເຮົາຈື່ ໃຫ້ເຮົາເຂົ້າໃຈຫຼາຍຂຶ້ນ. ຄົນທີ່ຄ່ອນຂ້າງທີ່ຈະຈື່ຍາກ ຕ້ອງທວນ ອ່ານແລ້ວອ່ານອີກ ອ່ານແລ້ວອ່ານອີກ ເພາະເປັນຄົນທີ່ຈື່ຍາກພໍສົມຄວນ. ແລ້ວຈື່ຍາກບໍ່ພໍ ຈື່ຍາກແລ້ວລືມໄວ ຈື່ຍາກລືມໄວ. ດຽວເຮົາກໍຈະມາເລີ່ມອ່ານໃນແທັບເລັດກັນເລີຍ. ໄລລາກໍຈະໃຊ້ຕົວແທັບເລັດເນາະ ໃນການຈົດຂີດຂຽນຕ່າງໆ. ປົກກະຕິຫັ້ນ ຕອນທີ່ໄລລາຍັງບໍ່ໄດ້ຊື້ແທັບເລັດ ຍັງບໍ່ໄດ້ຊື້ໄອແພັດ ໄລລາກໍຈະໃຊ້ເປັນພວກກະດາດ A4 ເປັນຫຼັກ. ຈະມັກກະດາດທີ່ມັນລຽບໆ ບໍ່ມີເສັ້ນເລີຍຫັ້ນນະ ຈະມັກຈັ່ງຊັ້ນຫຼາຍກວ່າ. ແຕ່ຖ້າເປັນໃນແທັບເລັດ ແຕ່ຖ້າເປັນໃນໄອແພັດມັນກໍຈະງ່າຍນະ ເພາະວ່າທີ່ເຮົາຂຽນມາແຕ່ລະຢ່າງ ແຕ່ລະຢ່າງຊີ້ ເຮົາກໍບັນທຶກໄວ້ໃນອັນນີ້ໄດ້ເລີຍ. ກໍຄືເຮົາບໍ່ຕ້ອງຢ້ານວ່າມັນເຫ່ຍມັນເສຍໄປໃສ. ແຕ່ຖ້າເຮົາຂຽນໃນເຈ້ຍຈັ່ງຊີ້ນະ ບາງເທື່ອກໍຖືກນ້ຳເປື້ອນແດ່ ລືມມາແດ່ ຂາດແດ່ ປະມານນີ້. ໂອເຄ ດຽວເຮົາມາເບິ່ງກັນເລີຍເນາະທຸກຄົນ. ເຮົາໃຊ້ແທັບເລັດຂຽນມັນກໍຈະສະດວກເດ້ທຸກຄົນ ຊີ້ນະ. ໄລລາກໍຊິມັກຕົບແຕ່ງ ໄລລາກໍໄປເບິ່ງທີ່ເຂົາເຈົ້າແບບ ເທັກນິກໃນການອ່ານ ເທັກນິກໃນການຈື່ ແລ້ວກໍເທັກນິກໃນການຮຽນທີ່ເຮັດໃຫ້ເຮົາບໍ່ເບື່ອ. ໄລລາກໍໄປເບິ່ງມາ ເຂົາເຈົ້າກໍບອກວ່າມີການຕົບແຕ່ງ ໄລລາກໍຕົບແຕ່ງຕາມເຂົາເຈົ້າ ຕາມທີ່ເຮົາມັກເລີຍ. ນີ້ ລ່າສຸດວ່າ ລ່າສຸດເດີ ດຽວໃຫ້ເບິ່ງ. ລ່າສຸດໃສ່ເປັນກາງຫົວໃຈນຳ ໃສ່ເປັນດາວກໍໄດ້ ກາງຫົວໃຈ ແລ້ວກໍແຕ້ມໆ ວ່າງຂະໜາດ. ມາຮອດຕອນນີ້ຄລິບເຮົາກໍໃກ້ຈະຈົບລົງແລ້ວ. ຄລິບນີ້ກໍເປັນຄລິບທີ່ຄ່ອນຂ້າງບໍ່ມີຫຍັງຫຼາຍທຸກຄົນ ເປັນຄລິບແບບວລັອກຢູ່ຫ້ອງຂອງໄລລາເອງ. ໄລລາກໍເລີຍຢາກລອງເຮັດ ກໍເລີຍລອງທົດລອງມື້ນີ້ເລີຍ ກໍໄດ້ອັດຄລິບໃຫ້ທຸກຄົນເບິ່ງວ່າຕື່ນນອນໄລລາເຮັດຫຍັງແດ່. ຫຼັງຈາກຕື່ນນອນແລ້ວ ໄລລາຫັ້ນກິນຈັ່ງໃດ ຢູ່ຈັ່ງໃດ ແລ້ວກິນເຂົ້າອີ່ມໄດ້ເຮັດຈັ່ງໃດຕໍ່ ຈັ່ງຊີ້ນະ. ກະບໍ່ມີຫຍັງຫຼາຍນະທຸກຄົນເນາະ. ຫຼືທຸກຄົນຢາກໃຫ້ໄລລາເຮັດຄລິບແນວໃດ ກໍສາມາດຄອມເມັນທີ່ໃຕ້ຄລິບນີ້ໄດ້ເລີຍເນາະ. ຄລິບໜ້າໄລລາກໍຈະມາເຮັດຄລິບ ແລ້ວກະອັບເດດກ່ຽວກັບການຮຽນ ວິທີການສະໝັກຮຽນ ເພາະວ່າຫຼາຍໆຄົນຖາມມາພໍສົມຄວນ. ປັດຈຸບັນໄລລາກໍຮູ້ສຶກວ່າມີນ້ອງໆເນາະ ທີ່ຈົບ ມ.7 ຈາກປະເທດລາວ ໄດ້ມາສອບຖາມຫາຂໍ້ມູນກັບໄລລາຄ່ອນຂ້າງທີ່ຈະຫຼາຍເນາະຄົນ ປະມານ 20-30 ຄົນໄດ້ເນາະ. ແຕ່ຄົນທີ່ແບບຈະໄປຮຽນແທ້ໆຫັ້ນນະ ໄລລາກໍບໍ່ຮູ້ວ່າມີຈັກຄົນ ແຕ່ກໍຄືຫຼາຍພໍສົມຄວນ. ໂອເຄນະທຸກຄົນ ຄລິບນີ້ກະຂໍຕົວໄປແລ້ວ ແລ້ວພົບກັນໃໝ່ໃນຄລິບໜ້າເດີ. ບາຍບາຍ.